ມີຢູ່ຈຳນວນເງິນກະ 999 ບາດເນາະ ເພິ່ນຊິໄດ້ມາຕໍ່ຍອດໂຊຟາເດີພໍ່ເດີ. ມອບໃຫ້ທາງເພິ່ນດ້ວຍເນາະ ກໍໄດ້ກະ ນິມົນເພິ່ນນະ ຢາດນ້ຳໃຫ້. ເອົາ ມື້ນີ້ແຫຼະແມ່ອອກ ຕົ້ນຍາດໂຍມມາແຕ່ປະເທດໄທເນາະ. ໂດຍ ເພິ່ນຊື່ແມ່ອອກ ໜູຄຳສອນ ໄດ້ນຳປັດຈຸປັດໄຈໄສຍະທານທັງຫຼາຍ ເພື່ອຈະຕໍ່ຍອດໂຊຟາໃນມື້ນີ້ແລ້ວ ກໍຂໍໃຫ້ຄອບຄົວຂອງພວກເພິ່ນ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ເທິງລົງລຸ່ມ. ແມ່ນໆໆ. ອໍ ທາງກະໂຫຼກກະໂຫຼກໍຍັງຢູ່ທາງເທິງນັ້ນກໍໄດ້. ຮຽບຮ້ອຍ ຕົກແຕ່ງຮູບຮຽບຮ້ອຍ. ອໍ ລາຍນີ້ແລ້ວແລ້ວ ເຫຼືອແຕ່ສີທາ ເຫຼືອແຕ່ສີກັບທາງໃນ ກັບທາງໃນກໍບໍ່ທັນມີ ເພິ່ນວ່າຊິໃສ່ເພດານອີກເດ້. ໂອ້ ມັນບໍ່ມີເພດານ. ໂອ້ ໂອ້ ກັບສີຜ້າ ສີຜ້າກໍກວນໃຫ້ແບ້ຂຶ້ນເທິງເດ້. ອໍ ພຸ້ນເດ້ ເດ້ ນະ ເຮັດໃໝ່. ພຸ້ນເດ້ ນັບເບິ່ງດູເຈົ້າອະ ນັບເບິ່ງດູເວີຍ. ບໍ່ເປັນ. ເອົ້າ ມື້ນີ້ວັນທີ 9 ເອົ້າ ວັນທີເທົ່າໃດ? ວັນທີ 13 ເນາະ ວັນທີ 13. ສອງສາມມື້. ຕົກລົງມື້ໃດກັບ? ຍັງບໍ່ຮູ້. ຢາກກັບຢູ່ບໍ່? ປ້າເຕີ ອາກາດສະມາຮ້ອນຄັກຮ້ອນແນ່ແທ້ມື້ນີ້. ກະສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າພີ່ນ້ອງເອີຍ. ມື້ນີ້ເນາະ ຫຼັງຈາກທີ່ສາວບຸນແຈ້ງຂ່າວດີໄປແລ້ວ ທາງນ້ອງອາເບີຍ ກ່ຽວກັບໄຟຟ້າເຂົ້າບ້ານເຂົ້າເຮືອນເນາະ ສາວບຸນກໍໄດ້ໄປເລາະເບິ່ງງານທາງເພິ່ນບຸນບັ້ງໄຟແດ່. ສາວບຸນກໍຍັງບໍ່ທັນໄດ້ເບິ່ງຕອນເພິ່ນຈູດເນາະ. ພໍດີທາງແມ່ໜູຄຳສອນໂທມາຫາສາວບຸນ ບຸນເອີຍ ວ່າຊັ້ນ ຍັງຢູ່ບ້ານແກ້ງກອກຢູ່ບໍ່ ວ່າຊັ້ນເນາະ ແມ່ຢາກໃຫ້ເປັນສະພານບຸນໃຫ້ ວ່າຊັ້ນ. ສະພານບຸນຕໍ່ຍອດພີ່ນ້ອງເອີຍ ງານທີ່ວ່າເພິ່ນເອົາຍອດໂຊຟາຂຶ້ນຢູ່ໃນວັດບ້ານຫົວເມືອງເນາະ ກະຕໍ່ກັນກັບແກ້ງກອກນີ້ແຫຼະ. ທາງແມ່ເພິ່ນເຫັນ ເພິ່ນກໍເລີຍໂທມາຫາສາວບຸນວ່າເພິ່ນຢາກຕໍ່ຍອດ. ສາວບຸນກໍເລີຍເປັນສະພານບຸນໃຫ້ທາງແມ່ໜູຄຳສອນເນາະ. ມື້ນີ້ທາງແມ່ເພິ່ນມາຕໍ່ຍອດ ເພິ່ນຢາກແບບ ເພິ່ນບອກວ່າໃຫ້ໂມໃຫ້ ຫຼືວ່າຕໍ່ຍອດໃຫ້ 999 ບາດ ພີ່ນ້ອງເອີຍ. ສາວບຸນກະຖືວ່າໄດ້ເງິນມາ ສາວບຸນໄປພໍດີ 999 ບາດເນາະ ມີໃບຮ້ອຍນີ້ເກົ້າໃບ ກະມີເງິນນ້ອຍອີກ 99 ບາດ. ສາວບຸນຊິຂຶ້ນໄປຕໍ່ຍອດໃຫ້ ຫຼືວ່າພຸ້ນແຫຼະ ດຽວສາວບຸນຊິຂຶ້ນໄປທາງອັນນັ້ນເພິ່ນ ທາງແມ່ອອກແມ່ນັ້ນເພິ່ນ ສຽງແຊວໆຢູ່ພີ່ນ້ອງເອີຍ. ສາວບຸນກໍເລີຍມີຂັນຫ້າເນາະ ແຕ່ງຊິຂຶ້ນໄປ. ຕອນນີ້ສາວບຸນກຳລັງຈັດແຈງຢູ່. ສາວບຸນຊິຂຶ້ນໄປຫາທາງວັດວາອາຮາມ ຫຼືວ່າໃຫ້ທາງເພິ່ນເຮັດໃຫ້ເນາະ ຕໍ່ຍອດ. ດຽວສາວບຸນຊິເອົາເງິນໄປ ຢູ່ໃນນີ້ 980 ແລະ ສາວບຸນຊິມີຢູ່ພີ້ອີກເນາະ ເບິ່ງ 999 ບາດ ພີ່ນ້ອງເອີຍ. ນີ້ແຫຼະ ເຮົາຊິໄປຕໍ່ຍອດໃຫ້ ໄປຖວາຍເນາະ ຊິໄດ້ບຸນກຸສົນທີ່ຍິ່ງໃຫຍ່. ບຸນບໍ່ຮອດຍອດບໍ່ມາເຖິງ ຫຼືວ່າບຸນນຳພາວາສະໜານຳສົ່ງ ຈັ່ງໄດ້ມາຮອດພີ້ພີ່ນ້ອງເນາະ. ມື້ນີ້ກໍມາເປັນສະພານບຸນໃຫ້ທາງແມ່ໜູຄຳສອນເດີເນາະ. ກ່ອນອື່ນຊິເຂົ້າໄປມອບຖວາຍ ຫຼືວ່າຕໍ່ຍອດເນາະ ສາວບຸນຂໍກາບຂອບບຸນຂອບຄຸນທາງແມ່ໜູຄຳສອນຫຼາຍໆເດີແມ່ເດີ ທີ່ໃຫ້ລູກເປັນສະພານບຸນໃຫ້. ຂໍໃຫ້ແມ່ໜູຄຳສອນ ແລະ ຄອບຄົວຂອງແມ່ ໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ມີແຕ່ຄວາມສຸກຄວາມຈະເລີນ. ພໍ່ກັບແມ່ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເດີ. ຂໍໃຫ້ບຸນຮັກສາ ເທວະດາປົກປ້ອງ ໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ເດີນທາງໄປໃສມາໃສກໍຂໍໃຫ້ສະດວກສະບາຍເດີແມ່ເດີ ຂໍໃຫ້ແມ່ອາຍຸໝັ້ນຂວັນຍືນເນາະ ທັງຄອບຄົວເຮືອນຊານຂອງພໍ່ກັບແມ່ ບໍ່ວ່າທຳທຸລະກິດການງານໃດກໍຂໍໃຫ້ລາບລື່ນເດີແມ່ເດີ ສາທຸ ແມ່ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເນາະ ສາທຸ ດຽວສາວບຸນຊິເຂົ້າໄປຫາທາງ ດຽວເຂົ້າໄປນຳກັນພີ່ນ້ອງ ຕອນນີ້ທາງອັນສິລິວັດເພິ່ນເນາະ ສະບາຍດີເດີ ໂດຍ ມື້ນີ້ທາງອັນສາວບຸນກະຢາກມາຕໍ່ຍອດເນາະ ມາຖວາຍກະແມ່ນເນາະ ນີ້ແຫຼະເພິ່ນທີ່ເອົາ ໂດຍ ຖືວ່າສຳເລັດເນາະ ເອົາຂຶ້ນສຳເລັດແລ້ວເນາະ ຈ້າ ຈ້າ ຕອນນີ້ເຮົາກໍຢາກເອົາໄປຕໍ່ຍອດ ດຽວຊິໃຫ້ທາງພໍ່ເພິ່ນພາໄປເນາະ ໄປ ທັງໝົດເທົ່າໃດ ເວົ້າແລ້ວ ອໍ ທັງໝົດນີ້ບໍ່ ກະມີຢູ່ 999 ບາດ ໂດຍ ດຽວຈັ່ງໄປບອກທາງອັນ ໃຫ້ເພິ່ນຢາດນ້ຳໃຫ້ ໂດຍ ທາງຜູ້ໃຫຍ່ໃຈດີເພິ່ນເນາະ ໄປ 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 ໄປນຳກັນພີ່ນ້ອງ ເຮົາກໍບໍ່ໄດ້ກະກຽມຖືແພອີ່ຫຍັງມາ ເພາະວ່າບໍ່ຮູ້ເດ້ນີ້ ຖາມເນາະ ໂອ້ ຢູ່ພີ້ບໍ່ ຂໍອະນຸຍາດເດີພີ່ນ້ອງເອີຍເນາະ ກໍບໍ່ໄດ້ແຕ່ງໂຕສຸພາບປານໃດ ກໍນຸ່ງສົ້ງ ໄດ້ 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 ໂດຍ ເຂົ້າມານັ່ງ ໂດຍ ໂດຍ ເຈົ້າ ຈະມາຕໍ່ຍອດ ມັນມານຳຫຼັງເທື່ອ ມານຳຫຼັງ ມາບໍ່ທັນ ໂດຍ ໂດຍ ມື້ນີ້ທາງຂ້ານ້ອຍເນາະ ທາງສາວບຸນໄດ້ມາເປັນສະພານບຸນໃຫ້ທາງຜູ້ໃຫຍ່ໃຈບຸນເພິ່ນ ຢູ່ທາງປະເທດຮົງກົງເນາະ ເພິ່ນກໍເປັນຄົນໄທ ຢາກມາຕໍ່ຍອດໂຊຟາ ໂດຍເພິ່ນກໍເລີຍໄດ້ຝາກເງິນມາໃຫ້ທາງສາວບຸນມາຕໍ່ຍອດໃຫ້ເນາະ ໄດ້ມີຢູ່ຈຳນວນເງິນກະ 999 ບາດເນາະ ເພິ່ນຊິໄດ້ມາຕໍ່ຍອດໂຊຟາເດີພໍ່ເດີ ມອບໃຫ້ທາງເພິ່ນໂດຍເນາະ ກໍໄດ້ກະ ນິມົນ ຢາດນ້ຳໃຫ້ ມື້ນີ້ແຫຼະແມ່ອອກ ຕົນຍາດໂຍມມາແຕ່ປະເທດໄທເນາະ ໂດຍ ເພິ່ນຊື່ແມ່ອອກ ໜູຄຳສອນ ໄດ້ນຳປັດຈຸປັດໄຈໄສຍະທານທັງຫຼາຍ ເພື່ອຈະຕໍ່ຍອດໂຊຟາໃນມື້ນີ້ແລ້ວ ກໍຂໍໃຫ້ຄອບຄົວຂອງພວກເພິ່ນ ຈົ່ງມີແຕ່ຄວາມສຸກຄວາມຈະເລີນ ເຈັບຢ່າໄດ້ໄຂ້ຢ່າມີ ຈົ່ງມີແຕ່ຄວາມສຸກຄວາມຈະເລີນ ຄິດສິ່ງໃດປາດຖະໜາສິ່ງໃດ ຂໍໃຫ້ໄດ້ສົມດັ່ງໃຈນຶກເດີ ສາທຸ ຂໍໃຫ້ພູມວັດພູມວາ ສິ່ງສັກສິດທັງຫຼາຍ ຈົ່ງປົກປັກຄຸ້ມຄອງ ທຸກບາດກ້າວກໍຂ້າເຖີດ ສາທຸ ໂດຍ ສາທຸ ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນັງ ເປຕານັງ ອຸປະກຳປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາທາສິເມ ອາກາສິເມ ຍາຕິມິດຕາ ສະຂາ ຈະເມ ເປຕານັງ ທັກຂິນັງ ທັດສະ ປຸບເພ ກະຕະມະນຸດສານັງ ລະຫິລຸນັງ ວາ ໂສໂກ ວະຍະວັນຍະ ປະລິເທວະນັງ ນະຕັງ ເປຕານະມະທະຍະ ເອວັງ ເຕສັນຕິ ຍາຕະໂຍ ອາຍັນຈະໂກ ທັກຂິນະ ທິນນະ ສັງຄະມິ ສຸ ບັນດິດຕາທິກາລະຕາ ອິຕາຍະ ທານະນະ ໂສ ອຸປະກຳມະຕິ ໂສ ຍາຕິທຳໂມ ຈະ ອາຍັງ ນິສສາສິໂຕ ເປຕານະ ໂພຊາ ຈະ ກະຕາ ອຸລາລາ ພະລັນຈະ ພິກຂຸນະມານຸປາທິນັງ ຕຸມເມຫິ ປຸນຍັງ ປະສຸຕັງ ອະນາປະຄັນຕິ ສາທຸ ສາ ສາທຸ ຕອກໃສ່ພຸ້ນແຫຼະ ຕົ້ນໄມ້ ໂດຍ ດຽວກໍນາຍເອົາໄປຕອກພຸ້ນ ໂດຍ ຖືວ່າເພິ່ນເອົາອັນຍອດໂຊຟາຂຶ້ນກໍສຳເລັດເນາະ ແມ່ນໆ ສຳເລັດແລ້ວ ໂດຍ ຖືຍາກໃຫ້ ເອົາໄວ້ຊະ ໂດຍ ໂດຍ ເປັນອັນນີ້ເພິ່ນເນາະ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນກະໄດ້ເຫັນໃນຄລິບມື້ເຊົ້ານີ້ ເພິ່ນກະເລີຍຝາກເງິນມາ ຢາກຕໍ່ຍອດ. ຂ້ານ້ອຍມາຖ່າຍຄລິບມື້ເຊົ້ານີ້ມານຳເພິ່ນນັ້ນ ເອົາຂຶ້ນ ທາງຂ້ານ້ອຍກະໄດ້ມາທັນ ແລ້ວເພິ່ນໄດ້ເຫັນບາດນີ້ ເພິ່ນກະເລີຍຝາກເງິນມາເນາະ. ກະຖືວ່າບຸນກຸສົນອັນນີ້ກະຍິ່ງໃຫຍ່ເດ້ເນາະ ເປັນ ແມ່ນໆໆ ອັນນີ້ຈຳນວນເງິນນີ້ເພິ່ນກະອາດຊິເອົາໄປສ້າງ ເພິ່ນຊິສ້າງຊິມບໍ່ທີ່ວ່າ ແມ່ນ ສ້າງຊິມຫັ້ນແຫຼະ ຍັງບໍ່ທັນສຳເລັດ. ໂອ້ ຍັງບໍ່ທັນໄດ້ສຳເລັດ ເນາະ ແຕ່ເທິງລົງມາລຸ່ມວ່າຊັ້ນຊະ. ຍັງຊິເຮັດຮົ້ວເຮັດຫຍັງແຫຼະ ຄັນຈະເວົ້າກໍໄດ້ ທາສີອ້ອມເບິດແລ້ວ ເຮັດຮົ້ວອ້ອມ ຮົ້ວອ້ອມ ເຮັດປະຕູ ແບ້ບໍ່ໃຫ້ຫຍັງທຳລາຍ ເຮັດປະຕູກົງນ້ອຍ. ໂອ້ ຕອນນີ້ນະ ຄືວ່າຍັງຄາເທິງລົງລຸ່ມ. ແມ່ນໆໆ. ອໍ ທາງກະໂຫຼກະໂຫຼກໍຍັງຢູ່ທາງເທິງນີ້ກໍໄດ້. ຍັງບໍ່ທັນມີໃຜເປັນເຈົ້າພາບວ່າຊັ້ນຊະ. ໂອ້ ກໍຊິປູໃໝ່ຢູ່. ມຸງຫຼັງ ຄາມຸງແລ້ວລະ ສຳເລັດແລ້ວ ສຳເລັດແລ້ວ. ດຽວປ້ານ້ອຍຊິພາໄປເລາະ. ແມ່ນ ຊັ້ນເທິງແລ້ວເບິດແລ້ວ ຍັງແຕ່ ມີແຕ່ເພດານບາດນີ້. ເພດານ ເພດານນີ້ຕ້ອງການສີເທົ່ານັ້ນ. ອໍ ເພດານ. ໂອ້ ສ້າງມາຈັກປີແລ້ວ ອັນຊິມນີ້? ກໍຫຼາຍປີແລ້ວເນາະ. ໂອ້ ຄ່ອຍເຮັດຄ່ອຍສ້າງເນາະ. ບູລະນະວ່າຊັ້ນຊະ. ຫຼາຍປີແລ້ວບໍ່? ແມ່ນ ຕົວຍອດສະພາຕົວເກົ່າກໍປີ 1985. ໂອ້ ຄັນຊິວ່າກໍຫຼາຍປີເຕີບແລ້ວ. ອໍ ຖືວ່ານັບໜຶ່ງໃໝ່ ຄັນຊິວ່າຕົວເສັ້ນນີ້. ບູລະນະໃໝ່ ສ້ອມແຊມ ສ້ອມແຊມໃໝ່. ແມ່ນໆໆ. ໂອ້ ແຕ່ກີ້ນະເປັນຫຼັງເກົ່າ. ແມ່ນ ຫຼັງເກົ່າ ສີບໍ່ ດິນອັນນັ້ນ ລາຍບໍ່ທັນໄດ້ມີ. ກໍເລີຍສ້ອມແຊມໃໝ່ຕອນນີ້ເນາະ. ແມ່ນໆ ສ້ອມແຊມໃໝ່. ໂອ້ ແຕ່ວ່າເອົາລວດເອົາລາຍໃສ່ທັງແອວ ມັນກໍມີລາຍ ແຕ່ກີ້ບໍ່ໄດ້ມີລຸນຢູ່. ໂອ້ ຖືວ່າຍັງຂາດທຶນຮອນຢູ່ຫັ້ນນະ ເຮັດເປັນຊ່ວງເປັນຊ່ວງໄປ. ເຮັດຕາມອັນກຳລັງຊັບເຮົາມີເນາະ. ແມ່ນ ແຕ່ກ່ອນແຮງກະເຕັກແລ້ວ ໄດ້ມາ 500,000 ກໍເຮັດ 500,000 ເອົ້າ ແຕ່ກ່ອນຈຽງກໍຍັງບໍ່ມີ. ໂອ້ ອັນນີ້ເພິ່ນເອີ້ນວັດຫຍັງນີ້? ວັດສຸຂະທາລາລາມ ວັດບ້ານຫົວເມືອງ. ໂອ້ ບ້ານຫົວເມືອງແກ້ງກອກ. ແມ່ນໆ ເນາະ ໃກ້ກັນ ແກ້ງກອກເທດສະບານນີ້ເດ້. ຂໍອະນຸຍາດຖາມເນາະ ພະຢູ່ວັດນີ້ມີຈັກອົງຈະ? ກໍມີແຕ່ອັນຍ່າອົງດຽວຫັ້ນແຫຼະ. ໂອ້ ເປັນເຈົ້າອາວາດຢູ່ນີ້. ແມ່ນໆໆໆ. ໂອ້ ເຈົ້ານ້ອຍສອງ. ໂອ້ ເຈົ້ານ້ອຍສອງ ແລະ ທາງຍ່າເປັນເຈົ້າອາວາດ. ແມ່ນ. ຈັກປີແລ້ວຢູ່ນີ້ເຈົ້າເປັນເຈົ້າອາວາດ? ໂອ້ຍ ສາມແລ້ວເນາະ ສອງປາຍບໍ່? ສາມ 2 ປີ 3 ພັນສາ 3 ປີ. ໂອ້ 3 ພັນສາ. ໂອ້ ແມ່ນ. ມີຈົວນ້ອຍຢູ່ສອງອົງ. ຈົວນ້ອຍຢູ່ສອງອົງ. ໂດຍ ສາ ຈັ່ງໃດຂ້ານ້ອຍກະຊິ ອັນນີ້ດຽວຂ້ານ້ອຍຊິໄປເລາະທາງພຸ້ນກ່ອນ ໃຫ້ທາງ ຈັ່ງໃດກະ ຍ່າເພິ່ນພັກຜ່ອນເນາະ ອາກາດກະຮ້ອນ. ໂດຍ ດຽວຂ້ານ້ອຍລາເດີ. ຢູ່ດີມີແຮງ. ໂດຍ ເປັນສະພານບຸນນຳກັນ. ໂດຍ ສາທຸ. ດຽວເຮົາຊິພາກັນໄປເລາະເບິ່ງທາງອັນບ່ອນເພິ່ນເອົາຍອດຊໍຟ້າຂຶ້ນກ່ອນເນາະພໍ່ເນາະ. ດຽວໃຫ້ທາງພໍ່ເພິ່ນເລາະເບິ່ງ ໄປ ຍ່າງໄປ ໄປເລາະເບິ່ງກ່ອນພີ່ນ້ອງເອີຍ. ຕອນນີ້ແຂກຄົນເພິ່ນກະເມືອ ເພິ່ນບໍ່ໄດ້ຄົບບໍ່ໄດ້ງັນບໍ່? ບໍ່. ໂອ້ ໂອ້ ມັນກັບຊົນກັບວັດບ້ານແກ້ງກອກໃຫຍ່. ໂອ້ ບຸນບັ້ງໄຟເນາະ. ບຸນບັ້ງໄຟຂອງເພິ່ນ ໂອ້ ບຸນພະເວດ. ກໍເລີຍອັນຮອດ ບໍ່ມີ. ໂອ້ ບໍ່ມີການມ່ວນຊື່ນຫຍັງ. ເອົາຂຶ້ນແລ້ວກໍຄືວ່າແລ້ວເນາະ. ກະພຸ້ນເດ້ພີ່ນ້ອງເອີຍ ດຽວເຮົາຊິພາກັນຍ່າງໄປເບິ່ງກ່ອນ. ດຽວຍ່າງໄປເບິ່ງ. ໂອ້ ຫັ້ນເດ້. ໄປ ດຽວຍ່າງໄປເບິ່ງກ່ອນ. ຊິເຂົ້າທາງໃນບໍ່ ຂຶ້ນບໍ່? ບໍ່ ຂ້ານ້ອຍບໍ່ຢາກຂຶ້ນແລ້ວ ເຮົາເປັນແມ່ຍິງ. ດຽວເຮົາຂໍອະນຸຍາດຕິດນີ້ໃສ່ເດີ. ດຽວເຮົາເລາະແລ້ວໃຫ້ພໍ່ຊີ້ເບິ່ງກໍໄດ້ເນາະ. ດຽວເພິ່ນເອົາຂຶ້ນມື້ເຊົ້ານີ້ເນາະ. ເອົາຂຶ້ນມື້ເຊົ້າ. ໂອ້ ຫຼັງຄານີ້ມຸງແລ້ວແລ້ວເນາະພໍ່ເນາະ. ຫຼັງຄານີ້ຮຽບຮ້ອຍແລ້ວ. ຍັງແຕ່ສີຕົກແຕ່ງເນາະ. ແຕ່ກີ້ມັນຮົ່ວເບິດເດ້ ແລ້ວເອົາຖິ້ມເບິດ. ແລ້ວຫາກໍມຸງແລ້ວ ປີນີ້ແຫຼະ ມຸງແລ້ວ ແລ້ວຈັ່ງໄດ້ຍົກຍອດເສົາຟ້າ. ແຕ່ວ່າລິງລາຍນີ້ກໍເຕີມໃໝ່ ແຕ່ກີ້ບໍ່ໄດ້ມີລາຍ. ໂອ້ ເພິ່ນຕົກແຕ່ງໃໝ່ເນາະ. ຕົກແຕ່ງໃໝ່ນີ້ ເຫັນບໍ່ ແອວນີ້ກໍບໍ່ມີລາຍຄຸລຸນຢູ່. ໂດຍ ດຽວນີ້ເພິ່ນໃສ່ລາຍໃໝ່ເບິດ. ເພິ່ນໃສ່ລາຍໃໝ່ເບິດ. ຍັງແຕ່ສີບໍ່ ຫຼືວ່າເພິ່ນ ຍັງແຕ່ສີ. ໂອ້ ຖືວ່າແລ້ວແລ້ວນີ້ເນາະ. ບັດແລ້ວແລ້ວເພິ່ນຊິເຮັດຮົ້ວເດ້ ໂອ້ ເຮັດຮົ້ວເຫຼັກ ບໍ່ໃຫ້ແບ້ ບໍ່ໃຫ້ຫຍັງນີ້ ໄປລົບກວນ. ຖືວ່າໂຕນີ້ເພິ່ນຕົກແຕ່ງສີຮຽບຮ້ອຍເນາະ. ເອີຍ ຕົກແຕ່ງອັນຮູບຮຽບຮ້ອຍ. ຕົກແຕ່ງຮູບຮຽບຮ້ອຍ. ອໍ ລາຍນີ້ແລ້ວແລ້ວ ເຫຼືອແຕ່ສີທາ ເຫຼືອແຕ່ສີກັບທາງໃນ ກັບທາງໃນກໍບໍ່ທັນມີ ເພິ່ນວ່າຊິໃສ່ເພດານອີກເດ້. ໂອ້ ມັນບໍ່ມີເພດານ. ໂອ້ ໂອ້ ກັບສີຜ້າ ສີຜ້າກະ ເພິ່ນນັ້ນ ຜ້າເກົ່າຜ້າແກ່ ເພິ່ນເອົາ ນີ້ເດ້ ສີເພິ່ນເອົາແຕ່ດ້ານເທິງນີ້ ຮອດແຕ່ນີ້ ຍັງຊິ ໂອ້ ທາສີລົງມາຕໍ່ຮອດຕີນພີ້ແຫຼະ. ອໍ ແຕ່ວ່າບໍ່ມີ ໂອ້ ບໍ່ມີສີ ເພິ່ນວ່າຂາດສີ. ອໍ ຂາດສີກັບອັນ ຮົ້ວນີ້ແຫຼະ ຮົ້ວເຫຼັກນີ້. ໂດຍ ເພິ່ນຊິອ້ອມບໍ່ໃຫ້ແບ້ ບໍ່ໃຫ້ແບ້ນີ້ມາລົບກວນເດ້. ອໍ ພຸ້ນເດ້ ແປວ່າອັດບໍ່ໃຫ້ຫຍັງ. ຄັກເດ້ເນາະ ເພິ່ນ ຖ້າວ່າໄດ້ທາສີນີ້ກໍງາມຂຶ້ນໄປອີກແບບໜຶ່ງເນາະ. ແມ່ນຫັ້ນແຫຼະ. ຖ້າວ່າຜູ້ໃດຢາກເປັນສັດທາ ຫຼືວ່າຢາກໝູ່ຢາກທານເນາະ. ປັດໄຈ ຜູ້ເລັກໆນ້ອຍໆກະ ປະຕູກໍຍັງ ເປັນສະພານບຸນ ປະຕູກໍຍັງຂາດຢູ່. ອັນນີ້ເພິ່ນກໍໃສ່ປະຕູອີກເດ້ເນາະ. ປະຕູໝູ່ອ້ຽມກໍຍັງຂາດ ມັນເພ ເພິ່ນຍັງຊິເສີມໃໝ່ ຫາກແຕ່ວ່າ ໂອ້ ຍັງຂາດທຶນຮອນນີ້ແຫຼະ. ເພິ່ນຄ່ອຍເຮັດຄ່ອຍສ້າງໄປຕາມເງິນຕາມສັດທາ. ໜ້າກໍເຮັດໃໝ່. ຊັ້ນສຳເລັດ. ໂອ້ ນີ້ເດ້ ມື້ນີ້ກະ ແຕ່ວ່າຍັງສີຫັ້ນແຫຼະ. ສີກັບຮົ້ວນີ້ແຫຼະ. ເຮັດຕາໜ່າງ ເຮັດຕາໜ່າງເຫຼັກ ເຄື່ອງເຫຼັກ ໂອ້ ອ້ອມໂຕນີ້ ເພິ່ນຊິ ບໍ່ໃຫ້ອ້ອມແບ້ ແບ້ຂຶ້ນໄປລົບກວນ ບໍ່ໃຫ້ແບ້ຂຶ້ນເທິງເດ້. ອໍ ເດ້ ນາກເຮັດໃໝ່. ເພິ່ນເດ້ ເພິ່ນຕົກແຕ່ງໃໝ່. ຍັງແຕ່ເພິ່ນຊິໃສ່ອັນນັ້ນເບິດແຫຼະ. ເທົ່າໃດຈ້າງເພິ່ນມາເຮັດນີ້? 70,000. ໂອ້ ເພິ່ນຕົກແຕ່ງໃໝ່ນີ້ບໍ? ແຕ່ຕານາກນີ້ເດ້ ແຕ່ນາກນີ້ 70,000 ບາດ. ເອີ 70,000. ແຕ່ນາກນີ້ 70,000. 70,000. ໂອ້ ບັດນີ້ຕົກແຕ່ງຕົວໃໝ່ນັ້ນເດ້ສະ ລວມເທົ່າໃດຄື ອັນມັນກະຫຼາຍຫັ້ນແຫຼະ ແຕ່ວ່າມັນ ມັນຍັງບໍ່ ຍັງຂາດທຶນຮອນ ມີເທົ່າໃດລະຄ່ອຍ ຄ່ອຍຈ່າຍ ຄ່ອຍຈ້າງໄປເທື່ອເລັກເທື່ອນ້ອຍ. ໂອ້ ໄປຕາມຂັ້ນ ອັນນີ້ເພິ່ນມາປະມູນວ່າເທົ່າໃດວ່າ 70,000 ແລ້ວເພິ່ນລະເຮັດ ຄ່າຈ້າງໄດ໋. ເຮັດນາກນີ້ເນາະ ເຮັດນາກນີ້ 70,000 ບາດ. ໂດຍ ໂດຍ ມື້ນີ້ເຮົາກະໄດ້ມາຕໍ່ຍອດ ກະເລີຍຢາກມາເລາະມາເບິ່ງ ເພື່ອໃຫ້ທາງ FC ຫຼືວ່າຜູ້ໃຫຍ່ໃຈສັດທາເນາະ ຜູ້ໃດໃຈບຸນໃຈກຸສົນເນາະ ວ່າຊັ້ນຊະ. ແມ່ນ ພາມາເລາະມາເບິ່ງພີ່ນ້ອງ. ມື້ເຊົ້ານີ້ເພິ່ນກະເອົາຍອດໂຊຟາຂຶ້ນສຳເລັດແລ້ວເນາະ. ຂຶ້ນສຳເລັດແລ້ວ. ມີແຕ່ຄ່າເຄິ່ງໜຶ່ງນະ ຍັງເຄິ່ງໜຶ່ງ ໂດຍ ລົງມາຫາຕີນ. ໂອ້ ຍັງໃສ່ລາຍນີ້ໃສ່ແລ້ວ ຍັງແຕ່ທາສີ. ໂອ້ ກັບອັນເພິ່ນຊິເຮັດຕາໜ່າງ ເຮັດ ໂດຍ ໂດຍ ຕາໜ່າງເຫຼັກ. ໂດຍ ໂດຍ ແລ້ວຈັ່ງຊິສະຫຼອງໃໝ່ອີກ. ແລ້ວເບິດແລ້ວຈັ່ງຊິສະຫຼອງ ເຮັດໄປເທື່ອລະເລັກລະນ້ອຍເນາະ. ໃສ່ເພດານອີກ. ຍັງບໍ່ມີເພດານ. ກັບສີທາງໃນກໍບໍ່ທັນມີ. ເສີມໄປເນາະ ເສີມໄປເຮັດເທື່ອນ້ອຍ. ມື້ນີ້ກະເພິ່ນກະມີຍອດໂຊຟາ ເຈົ້າພາບເຈົ້າສັດທາເພິ່ນກະມີຫຼາຍສັດທາເດ້ເນາະ ຍອດໂຊຟານີ້. ແມ່ນແລ້ວແຫຼະ. ຖືວ່າໄດ້ເອົາຍອດໂຊຟາຂຶ້ນກະໂອເຄແລ້ວ ມີແຕ່ສ້າງທາງລຸ່ມບັດນີ້ເນາະ. ແມ່ນ. ຕົກແຕ່ງ ສີສັນ ຫຼັງຄາກະເພິ່ນມຸງແລ້ວລຽບຮ້ອຍແລ້ວ. ຖ່າຍອອກເບິດ. ຖ່າຍໃໝ່ເບິດເລີຍ ມັນກໍບໍ່ຮົ່ວແລ້ວບາດນີ້. ໂອ້ ແຕ່ກີ້ມັນຮົ່ວອອກ ມັນຮົ່ວລົງ. ອໍ ບາດນີ້ເພິ່ນຊະ ໂດຍ ຖ້າວ່າມີໂອກາດຊິເຂົ້າມາໃໝ່ພີ່ນ້ອງເອີຍ. ມື້ນີ້ທາງສາວບຸນກະເນາະ ຂອບມຸກຂອບໃຈທາງພໍ່ເພິ່ນທີ່ພາມາເລາະມາເບິ່ງເດີພໍ່ເດີ. ໂດຍ ຢູ່ດີມີແຮງ ໂດຍ ໂຊກໝານລ່ຳລວຍ. ໂດຍ ສາທຸເນາະ ຢູ່ດີມີແຮງໝັ້ນຍືນ. ໂດຍ ໂດຍ ປ້າສາ ດຽວເຮົາຊິອອກໄປກ່ອນພີ່ນ້ອງເອີຍເນາະ. ສະບາຍດີເດີພໍ່ເດີ. ຈ້າ ໂດຍ ຈ້າ. ທາງສາວບຸນອອກມາແຕ່ທາງວັດພີ່ນ້ອງເອີຍ ມາແຕ່ຕໍ່ຍອດໂຊຟາໃຫ້ທາງແມ່ໜູຄຳສອນ ເລີຍແວະມາເຮືອນບ່າວຫຼ້າເນາະ ມານັ້ນກ່ອນ ຊິກັບບ້ານ ກໍເລີຍແວ່ມາພີ້ກ່ອນ ຈັກເລັກຈັກນ້ອຍເນາະ. ເປັນໃດຄືຫົວຍິ້ມໆແທ້ເຮີ້ຍ? ເປັນໃດ ມ່ວນບໍ່ມື້ນີ້? ມ່ວນຢູ່. ເຮັດຫຍັງ? ເອົາ ຄືເຮັດອັນນັ້ນ? ລະວັງໄດ໋. ໂອ້ ສະບາຍດີ. ສະບາຍດີ. ເຂົ້າຢູ່ບໍ່? ມັນເປັນຈັ່ງໃດລະ? ມັນບໍ່ເຂົ້າ. ມັນບໍ່ເຂົ້າ. ເບິ່ງຫາ ບັດສຳລອງກໍມີຕາຍ. ໂອ້ ເປີດກາງຄືນນີ້ຮຸ່ງແດ່ເນາະ. ແມ່ນ. ມັນບໍ່ເຂົ້າ. ໄຟຊັອດໄດ໋ຫາ. ກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ. ເອີ ໄດ້ແລ້ວ. ໄປ. ໄດ້ແລ້ວບໍ່ບັດນີ້? ໄດ້ແລ້ວ. ເຈົ້າກໍເອົາອອກສາກໄວ້ນອກພຸ້ນແລ້ວ ມັນຮ້ອນຢູ່ນີ້. ຊິຕົກເນາະ. ໄປໆ ຜູ້ເພິ່ນຊິກິນສົ້ມກິນແຊວບໍ່ນະ? ຊິໄປໃສເຈົ້ານະ? ໂດຍ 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 ໄປໆ ຜູ້ຍ່າງໄປຜູ້. ອະໄລ? ເອົ້າ ປາໂທ້ ຄືຄັກແທ້. ມາກິນສົ້ມເດີ. ເອົ້າ ຂໍໂທດນຳ. ໂດຍ ສະບາຍດີ. ໂດຍ ສະບາຍດີປີໃໝ່ເນາະ ໃກ້ຊິຮອດລະ. ຍັງຈັກມື້? ນັບເບິ່ງດູເຈົ້າອະ ນັບເບິ່ງດູເວີຍ. ບໍ່ເປັນ. ເອົ້າ ມື້ນີ້ວັນທີ 9 ເອົ້າ. ວັນທີເທົ່າໃດ? 9 11 ວັນທີ 13 ເນາະ ວັນທີ 13. ເອີ ຍັງສອງສາມມື້. ຊອງກາເຟ ຊອງກາເຟເພິ່ນເຮັດສາດນີ້. ໂອ້ ຊ່າງເຮັດເນາະ. ເຮັດເປັນບໍ່ເຈົ້າ? ຫຍັບຂຶ້ນໄປພຸ້ນ. ມາກິນບໍ່ສົ້ມ? ເຮັດບໍ່ເປັນ ເຂົ້າໄປກິນສົ້ມນຳເພິ່ນ. ບໍ່. ຢ້ານຂີ້ຍ້ອຍ. ຢ້ານຂີ້ຍ້ອຍວ່າຊັ້ນເນາະ. ລະວັງ ລະວັງບໍ່ທັນແກ່ຊົງນະ ບ່າວພອນ. ໂອ້ ບ່າວພອນວ່າຊ່ຳນີ້ບໍ່ຢ້ານດອກລາວວ່າ. ບໍ່ທັນແກ່ກໍຖິ້ມເລີຍວ່າ. ບໍ່ໄດ້ໃສ່ນ້ຳຕານບໍ່ ຄືສັ່ນຂົນຄັກແທ້. ເຈົ້າມາຂາຍໃຫ້ແມ່ໃຫຍ່ ລາວຊື້ລາວກໍເມືອບ້ານແຫຼະ. ກໍມາແຕ່ບ້ານຜົວຢູ່ພຸ້ນ. ຢູ່ບ້ານນາວາງພຸ້ນ ເມືອບ້ານຜົວຢູ່ພຸ້ນ. ຢູ່ບ້ານນາວາງ. ເມືອງໃດ? ເມືອງອັນ ໄຊບູລີ ແຂວງຄຳມ່ວນແຫຼະ. ເຊບັ້ງໄຟ. ບໍ່ ມັນທາງນີ້ນັ້ນ ເຮົາຢູ່ທາງນີ້. ແວະມາກ່ອນຊິກັບພີ່ນ້ອງເອີຍເນາະ ກໍເລີຍແວະມາຫາທາງນ້ອງອາເບີຍກ່ອນ. ໂອ້ ຄືເຢັນແທ້ບັດນີ້. ເມືອງໄຊບູລີ. ໄປເບິ່ງໝໍລຳເລື່ອງແລ້ວບໍ່ແລງເນາະ. ເມືອງໄຊບູລີ ພັງລະມືດ. ຕົກລົງມື້ໃດກັບ? ຫຶ? ຕົກລົງມື້ໃດກັບ? ຫຶ? ຍັງບໍ່ຮູ້. ຢາກກັບຢູ່ບໍ່? ຢາກກັບ. ໄປຊະ ມື້ນີ້ແວະມາບອກ ດຽວຊິກັບກ່ອນເດີຂ້ອຍ ບັກຫຼ້າເອີຍ. ດຽວຂ້ອຍຊິກັບກ່ອນເດີ. ອໍ ສະບາຍດີ. ໂດຍ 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 ໂດຍ. ມື້ໃດຊິພາກັນກັບ? 12 ປະມານ 12. ກັບພຸ້ນນະບໍ່? ແມ່ນ. ປະມານວັນທີ 12 ແລ້ວວ່າເນາະ. ໂອ້ ໂອ້ ມື້ນີ້ວັນທີ 9 10 11 12 ເນາະ. ໂອ້ ຕາຍໂລດເອົານີ້ ຢາກເມືອບໍ່? ຄິດຮອດເຮືອນບໍ່? ຄາວຽກຢູ່. ເພິ່ນຍັງຄາວຽກທາງນີ້ຢູ່. ໄປຊະ ດຽວຂ້ອຍກັບກ່ອນເດີຊະເດີ. ໂດຍ ສະບາຍດີ ສະບາຍດີ.